ສະບາຍດີ, ຂ້າພະເຈົ້າຊື່ທ້າວ ຫົງເຮີ ກົມມະນິສັດ ປີ 4. ມື້ນີ້ຂ້າພະເຈົ້າຈະມານຳພາເກັບບົດສຳພາດວິຊາແສງສະຫວ່າງ. ເຮົາມາແກ້ເລີຍ, ໄປນຳກັນເລີຍ. ຂໍ້ 10 ເນາະ, ຂໍ້ 10 ເຂົາໃຫ້ມາ, ເຂົາໃຫ້ຮູ້, ເຮົາຮູ້ແມ່ນ S ເທົ່າກັບ 30 ຊັງຕີ ຫຼືວ່າທີ່ຕັ້ງຂອງວັດຖຸເທົ່າກັບ 30 ຊັງຕີ ກັບ S ຂີດເທົ່າກັບ 45 ຊັງຕີ ຫຼືວ່າອັນທີ່ຕັ້ງຂອງຮູບເນາະ ເທົ່າກັບ 45 ຊັງຕີ. ຂໍ້ ກ ຂໍ້ ກ ເຂົາຕ້ອງການຊອກແມ່ນຊອກໄລຍະຊຸ່ມ F ເທົ່າກັບເທົ່າໃດ ແລະກະລັດສະໝີຂອງແວ່ນກົງເທົ່າກັບເທົ່າໃດ. ຂໍ້ ໄຂ່ເນາະ S ຂີດເທົ່າກັບເທົ່າໃດ ເມື່ອ S ເທົ່າກັບລົບ 4S ຂີດເນາະ. ສີ່ ຂໍ້ ໄຂ່ນີ້ເຂົາໃຫ້ມາແມ່ນໄລຍະຮູບເທົ່າກັບເທົ່າໃດ ເມື່ອເຮົາຮູ້ວ່າໄລຍະວັດຖຸເທົ່າກັບລົບ 4 ຂອງໄລຍະຮູບ. ເຮົາໄປແກ້ຂໍ້ ກ ຂໍ້ ກ ເນາະ, ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. ເຮົາຖອນເອົາ F ຈະໄດ້ F ເທົ່າກັບ S ຄູນ S ຂີດ ສ່ວນໃຫ້ S ຂີດບວກ S ຊຶ່ງ S ແລະ S ຂີດເຮົາຮູ້ຄ່າແລ້ວ, ແທນຄ່າເຂົ້າໄປຈະໄດ້ S ແມ່ນ 30 S ຂີດແມ່ນ 45 30 ຄູນ 45 ແລະ 45 ບວກ 30 ຈະໄດ້ 1350 ສ່ວນໃຫ້ 75 ເທົ່າກັບ 18 ຊັງຕີ. ເຮົາໄດ້ F ໄປແລ້ວ. ຫຼັງຈາກນັ້ນເຮົາໄປຊອກລັດສະໝີຂອງແວ່ນເນາະ. ເຮົາຮູ້ວ່າລັດສະໝີແມ່ນເຄິ່ງໜຶ່ງຂອງ ຂໍໂທດ ຈຸດຊຸ່ມແມ່ນເຄິ່ງໜຶ່ງຂອງລັດສະໝີເນາະ, ໄລຍະຊຸ່ມນະແມ່ນເຄິ່ງໜຶ່ງຂອງລັດສະໝີ. ສະນັ້ນເຮົາຮູ້ວ່າໄລຍະຊຸ່ມຊອກມາແມ່ນ 18 18 ແມ່ນສອງເທື່ອຂອງໄລຍະຊຸ່ມເນາະ, ເທົ່າກັບຄູນ 18 2 ຄູນ 18 ຈະໄດ້ລັດສະໝີເທົ່າກັບ 36 ຊັງຕີ. ມາຕໍ່ຂໍ້ ໄຂ່ເລີຍ, ຂໍ້ ໄຂ່ເນາະ. ຈາກສູດທີ່ເຮົາມີຄືເມື່ອກີ້ເນາະ, 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ, ຊຶ່ງເຮົາຮູ້ວ່າ S ເທົ່າກັບລົບ 4S ຂີດ, ແທນເຂົ້າໄປເລີຍ ລົບ 4S ຂີດ. ຫຼັງຈາກເຮົາແທນເຂົ້າໄປແລ້ວ ເຮົາຈະຖອນເອົາ S ຂີດ ແກ້ໄປເນາະ, ແກ້ປະມານສອງຂັ້ນຕອນນີ້ຕໍ່ໄປ ຈະໄດ້ S ຂີດເທົ່າກັບ 13.5 ຊັງຕີ. ແລະ ເຮົາມາເບິ່ງຮູບເນາະ. ຫຼັງຈາກເຮົາຊອກໄດ້ແຕ່ລະຄ່າແລ້ວ ເຮົາມາແຕ້ມຮູບ, ເຮົາແຕ້ມຮູບ ເຮົາກຳນົດເອົາທ່ອນໜຶ່ງນະ, ທ່ອນໜຶ່ງແມ່ນ 10 ຊັງຕີ, ແລ້ວກະທ່ອນໜຶ່ງແມ່ນ 10 ຊັງຕີເນາະ, ສະແດງວ່ານີ້ແມ່ນສາມທ່ອນແມ່ນ 30 ຊັງຕີ, ທີ່ເຂົາມາແມ່ນໄລຍະຂອງອັນວັດຖຸເທົ່າ 30 ຊັງຕີ, ມີສາມທ່ອນ, ກຳນົດເອົາທ່ອນໜຶ່ງເປັນ 10 ຊັງຕີ ແລ້ວກະສາມທ່ອນແມ່ນ 30 ຊັງຕີ. ນີ້ແມ່ນອັນວັດຖຸເນາະ, ໃສ່ລັດສະໝີແສງຕັ້ງຂະໜານກັບແກນຕົ້ນ, ລັດສະໝີແສງຂະໜານກັບແກນຕົ້ນ. ປາຍແວ່ນເຮົາຈະຊ້ອນກັບຄືນ, ສະທ້ອນໄປຜ່ານຈຸດສູນ F ອັນນີ້ ແລະ ໃສ່ລັດສະໝີແສງທີສອງໄປຜ່ານຈຸດສູນ F ເລີຍ. ແລ້ວເຊິ່ງໜ້າແວ່ນມັນຈະສະທ້ອນຂະໜານກັບແກນຕົ້ນ, ມັນຈະຕັດກັນຢູ່ບ່ອນນີ້. ແລ້ວເຮົາຈະໄດ້ອັນຂະໜາດຂອງຮູບເນາະ, ຂະໜາດຂອງຮູບແມ່ນ 45 ເນາະ, ວ່າອັນນີ້ກຳນົດທ່ອນໜຶ່ງແມ່ນ 10 10 30 10 40 20 30 40 45 ພໍດີເລີຍ, 45 ໄວ້ມາ. ສຳລັບຂໍ້ 10 ໝົດພຽງເທົ່ານີ້ເນາະ, ຂໍຂອບໃຈຫຼາຍໆ.